Paripuṇṇaṃ parisuddhaṃ brahmacariyaṃ pakāseta no okāsa ārādhanaṃ karoma. ຕໍ່ໄປພະສົງຈະໄດ້ຈະເລີນພະພຸດທະມົນ ແລະ ສູດຖວາຍພະ ຂໍເຊີນເຈົ້າພາບ ແລະກະທ່ານຜູ້ມີກຽດ ຍາພໍ່ຍາແມ່ ຍາດໂຍມທັງຫຼາຍ ລູກຫຼານຕັ້ງໃຈຟັງທຳມະອະທິຖານປາດຖະໜາ ຂໍໃຫ້ບຸນກຸສົນ. Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Anuttaro purisadammasārathi satthā devamanussānaṃ buddho bhagavato sāvakasaṅgho, ujupaṭipanno bhagavato sāvakasaṅgho, ñāyapaṭipanno bhagavato sāvakasaṅgho, sāmīcipaṭipanno bhagavato sāvakasaṅgho, yadidaṃ cattāri purisayugāni aṭṭha purisapuggalā, esa bhagavato sāvakasaṅgho, āhuneyyo pāhuneyyo dakkhiṇeyyo. ເອົາ ພ້ອມແລ້ວເນາະ. ເຊີນເວົ້ານະໂມສາມເທື່ອພ້ອມກັນ. Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Sampannaṃ bhojanānaṃ sālīnaṃ udakaṃ varaṃ buddhassa dhammassa ariyasaṅghassa pūjema. Imaṃ pūjāmama dīgharattaṃ hitāya sukhāya. ຝູງຂ້າທັງຫຼາຍ ໂພຊະນະອາຫານອັນສະອາດທັງຫຼາຍເຫຼົ່ານີ້ ຂໍການບູຊານີ້ ຈົ່ງນຳມາຊຶ່ງຄວາມສຸກ ແລະ ປະໂຫຍດ. Suciṇṇaṃ vata me dānaṃ, dānaṃ me parisuddhaṃ, āsavakkhayāvahaṃ nibbānaṃ hotu. ພວກເຮົາທັງຫຼາຍມີຄວາມຍິນດີໃນທານ ການໃຫ້ຂອງບໍລິສຸດທັງຫຼາຍເຫຼົ່ານີ້ ຂໍຈົ່ງເຖິງຊຶ່ງຄວາມສິ້ນໄປແຫ່ງອາສະວະ ກິເລດ ເຄື່ອງດອງສັນດານ ໃຫ້ໄດ້ເຂົ້າສູ່ນິລະພານໃນອະນາຄົດຕະການເບື້ອງໜ້າພຸ້ນເທີນ. Dibbabhojanā āhārāni saparivārāni bhikkhusaṅghassa oṇojayāma. Sādhu no bhante bhikkhusaṅgho imāni tu amhākañceva mātāpituādīnañca ñātakānaṃ kālakatānaṃ imassa mātakassa dīgharattaṃ hitāya sukhāya. ຄອບຄົວ ລູກເປັນບຸນ ຄອບຄົວລູກຫຼານ ຍາດພີ່ນ້ອງ ພ້ອມດ້ວຍອາດຍາເຈົ້ານາຍ ອາຫານ ແລະ ບິນທະບາດ ພ້ອມດ້ວຍເຄື່ອງບໍລິວານທັງຫຼາຍເຫຼົ່ານີ້ ແດ່ພະສົງ. ຂໍພະສົງ ແລະ ເຄື່ອງບໍລິວານຂອງພວກຂ້ານ້ອຍທັງຫຼາຍ ເພື່ອປະໂຫຍດ ແລະ ຄວາມສຸກແກ່ຍາດທັງຫຼາຍດ້ວຍ ໂດຍໝາຍມີ ທ່ານນາຍພົນ ທົງລິດ ໂຈກເພັງບຸນ, ຍາແມ່ ລັງສີ ໂຈກເພັງບຸນ, ທ່ານນາຍພົນ ວັງປາວ, ຍາແມ່ ວັງໄມ້ຊົງ, ຍາພໍ່ປູ່ໃຫຍ່ ຫຼວງໂຄ ຫຼວງໂຈ ໂຈກເພັງບຸນ, ຍາລຸງປາງທອງ, ຍາລຸງທິດທ່ຽງ, ຍາພໍ່ຫົງຄຳ ສີຫາປັນຍາ ພ້ອມດ້ວຍຍາດຕິພີ່ນ້ອງ ລູກຫຼານທັງຫຼາຍທີ່ໄດ້ລ່ວງລັບໄປແລ້ວ ຂໍອຸທິດສ່ວນບຸນກຸສົນເຖິງເປຕະຍາດ ເປຕະຊົນ ເທພາອາຮັກ ເຈົ້າຖິ່ນເຈົ້າຖານ ພ້ອມດ້ວຍດວງວິນຍານທີ່ກ່າວນາມແລ້ວກໍດີ ແລະ ບໍ່ກ່າວນາມກໍດີ ຂໍຈົ່ງໄດ້ຮັບສ່ວນແຫ່ງບິນທະບາດທານ ແລະ ມັດຕະກະພັດ ໃນຄັ້ງນີ້ແດ່ກໍຂ້າເທີ້ນ. ສາ ທຸ. ລຸງໂຄ ລຸງໂຈ້ ໂຈ້ເພັງບຸນ ພ້ອມດ້ວຍຍາດຕິພີ່ນ້ອງໄປຕາມລຳດັບ. ສະນັ້ນ ອັນນີ້ເປັນຕົ້ນສາເຫດທີ່ເຮັດໃຫ້ຍາດໂຍມລູກຫຼານໄດ້ຄິດຫາຄຸນຄ່າຂອງຜູ້ມີພະຄຸນ. ຄຸນຄ່າຂອງຜູ້ມີພະຄຸນແມ່ນໃຜ? ຄືບິດາມານດາຜູ້ໃຫ້ກຳເນີດ ແລະ ໄດ້ເກີດມາແລ້ວ ຄືເຮົາໄດ້ເຂົ້າໃຈໄດ້ຮູ້ແຫຼະ ອັນນີ້ທຸກຄົນຈະເຂົ້າໃຈວ່າພໍ່ແມ່ເປັນບຸບພະກາລີຊົນ ຜູ້ລ້ຽງອຸປະຖຳ. ຖ້າປຽບທຳມະ ຄືທຳມະທີ່ວ່າຫາໄດ້ຍາກ, ທຳທີ່ອຸປະກາລະຄືຫຍັງ? ນີ້ແຫຼະ ທຳທີ່ມາຄຸ້ມຄອງໃຫ້ຮູ້ຄວາມຈື່ຈຳ ແລະ ລະລຶກໄດ້ ສະຕິໂຕນັ້ນ. ບາດນີ້ອຸປະກາລະທຳ ທ່ານເອີ້ນວ່າອຸປະກາລະທຳ ຄືສຳລັບຮັກສາບຸກຄົນເຮົາ ຫຼືວ່າຜູ້ຊາຍຜູ້ຍິງ ພະສົງເຈົ້າຕ້ອງຢູ່ໃນທຳສອງຂໍ້ນີ້. ກະຕະວິທີ ຮູ້ຈັກຄຸນຄ່າຂອງບິດາມານດາ ເພິ່ນໃຫ້ກຳເນີດເກີດມາແລ້ວ ຊີວິດໃນຄອບຄົວ ມີເມຍມີລູກ ສ້າງຖານະເຂົ້າກັບພໍ່ກັບແມ່ ໝາຍຄວາມວ່າພໍ່ແມ່ກໍມີບຸນ ລູກກໍມີບຸນ ເຊີດໜ້າຊູຕາ. ອັນນີ້ແຫຼະເອີ້ນວ່າທຳອຸປະກາລະ ລ້ຽງ ຮັກສາ ຄືເຄື່ອງນຸ່ງເຮົາຫຸ້ມຮ່າງກາຍນີ້ ໃຫ້ມີຄວາມອົບອຸ່ນ ຮ້ອນຫຼືເຢັນ ຈະຕ້ອງໄດ້ເຂົ້າໃຈ. ສະນັ້ນຈຶ່ງວ່າຄຸນຄ່າໃນທາງພຸດທະສາສະໜານີ້ ແຕ່ວ່າປັນຍາ ແຕ່ທີ່ນີ້ແບ່ງອອກເປັນສອງ ປັນຍາທາງໂລກ ຄືການສຶກສາຮ່ຳຮຽນວິຊາຄວາມຮູ້ໄດ້ແລ້ວຕ້ອງປະຕິບັດໜ້າທີ່ຕາມຂັ້ນຕອນ ຄືວິເຈ ຫຼື ຄວາມວິຊາອາຊີບທີ່ຕົນເຮັດໄດ້. ຈະເປັນພໍ່ຄ້າຊາວຂາຍ ຫຼື ຈະເອົາຄວາມຮູ້ທີ່ເຮັດໃຫ້ຕົວລອດໄດ້ ຄວາມສາມາດຂອງຕົນເອງ. ຜູ້ຮັບຈ້າງຈະມາເປັນນາຍບັນຊາການ ຫຼືວ່າບໍລິຫານກໍບໍ່ໄດ້. ຜູ້ບໍລິຫານຈະໃຫ້ໄປຮັບຈ້າງຮັບໃຊ້ມັນກໍບໍ່ໄດ້. ຄົນລະໜ້າທີ່. ເມື່ອເປັນເຊັ່ນນັ້ນແຫຼະ ຕ້ອງເຂົ້າໃຈແຕ່ລະວິຊາ ຫຼື ອາຊີບວິເຈອັນນັ້ນ. ແຕ່ວິຊາທີສອງນີ້ເປັນວິຊາທຳມະ. ອັນນີ້ເປັນທຳ ເປັນຄວາມຈິງ ທຳທີ່ຊົງໄວ້ ຕັ້ງໄວ້ໃຫ້ບຸກຄົນເຮົາສຶກສາ ແລະ ປະຕິບັດ. ແຕ່ຫຼັກບໍ່ແມ່ນພະລັດຕະນະໄຕ ຕ່າງກັບພະລັດຕະນະໄຕ. ບາງຄົນຊິເຂົ້າໃຈໄປຄືກັນ. ໄຕແປວ່າສາມ ອະລິຍະສົງ ສາມອັນນີ້ແມ່ນພະລັດຕະນະໄຕ. ຖ້າໄຕລັກນີ້ ຄືເວົ້າເມື່ອກີ້ແລ້ວ ອະນິດຈັງ ທຸກຂັງ ອະນັດຕາ ສາມຂໍ້ນີ້ເປັນທຳມະ. ທຸກສິ່ງທຸກຢ່າງມັນປ່ຽນແປງໄປ ຄືດອກໄມ້ເອົາມາບູຊາ ເປັນວັດຖຸສິ່ງຂອງ ນີ້ມັນປ່ຽນແປງໄປ ເອີ້ນວ່າອະນິດຈັງ. ດອກໄມ້ມັນງາມບາດມັນກໍແຫ້ວໄປ. ເຮືອນຊານບ້ານຊ່ອງປຸກໄວ້ ມັນກະຊຸດໂຊມໄປ ຄືເປັນແຟດເປັນຊາໂຕ້ ບໍ່ມີເຈົ້າຂອງ. ເຮັດດີເພື່ອໃຫ້ລູກໃຫ້ເຕົ້າ ດິນດອນຕອນຫຍ້າທີ່ນີ້ແມ່ນເຄ້ກ ເຂົາເປັນເສດຖີ ໃຈແລ້ວເສດຖີນັ້ນກັບ ເຮືອນເປັນຮ້າງ ເຮືອນເປັນຮ້າງ ເຄາະລູກມາຮັບງານແລ້ວ ກັບໄປຕາມມີເຈອອກໄປ ຈະມາອຸ້ມຊູຢູ່ນີ້ບໍ່ໄດ້ ເສຍພາສີເທົ່າໃດ ແອັບເປິ້ນເທົ່າໃດ ໄປສ້ອມແຊມເບິດເທົ່າໃດ ຈະໄປແບກໃຫ້ຈ່າຍພາສີອີກ. ຖ້າວ່າເຂົ້າໃຈໃນວິຊາອະນິດຈັງນີ້ ມັນເປັນຈັ່ງຊັ້ນ ເຮືອນຮ້າງ ເຂົາຈຶ່ງວ່າມີຮີດ ມີຄອງ ມີວັດທະນະທຳ ມີປະເພນີ ຄືພຸດທະສາສະໜານີ້ເປັນຫຼັກເຮັດໃຫ້ເປັນວັດທະນະທຳ ເຮົາແຍກອອກໄປແຕ່ລະຂະແໜງ. ສະນັ້ນແຫຼະ ແຕ່ວ່າຢູ່ໃນອະນິດຈັງຄືກັນ ມີໂຊກ ມີວາສະໜາ ມັນບໍ່ມາ ວາສະໜາບາລະມີບໍ່ສ້າງໄວ້ ມັນບໍ່ມາ ມັນກໍບໍ່ລວຍຈັກເທື່ອ ຕ້ອງຫາຢູ່ເຮືອນຢູ່ແພ ສ້າງບໍ່ໄດ້ ຂາຍປະມັນອີກ ບາດນີ້ເປັນເຮືອນຮ້າງ ເງິນໄປຢູ່ໃນຂອງເຮົາເອົາໄປແລ້ວ ເຮົາຈະໄປເຮັດຫຍັງບາດນີ້ ແມ່ນບໍ່? ຫຼືວ່າຊື່ນີ້ ຊື່ວ່າຈະເລີນ ຊື່ວ່າປະເສີດກະຫຍັງ ເອົາຊື່ວ່າຈະເລີນ. ເມື່ອມັນພຽນເຮັດແລ້ວ ມັນຕ້ອງລວຍ ມັນມີໂຊກ ໂຊກຈະເລີນ ມີການຈະເລີນຂຶ້ນໄປ ມັນກະເສື່ອມລົງໄປ ເປັນອະນິດຈັງ. ນີ້ທຳມະຂອງເພິ່ນ ເປັນຂອງທຳມະຊາດ ບໍ່ມີຈັກຢ່າງ ມັນຕ້ອງໃຊ້ປັນຍາ. ແລ້ວສຸດທ້າຍ ຄືຈະໄດ້ເຫັນເຮືອນຮ້າງເປັນອະນັດຕາ ສັບເພ ສັງຂາລາ ອະນັດຕາ ແມ່ນແຕ່ວ່າຕົວເຮົານີ້ເອງ ມີແຕ່ຊື່ ຮູປະທຳ ນາມະທຳ ຮູບຈະບໍ່ເຫັນແລ້ວ ຮູບທີ່ຍ່າງໄປມາ ມີແຕ່ນາມຊື່ ຊື່ສຽງຮຽງນາມຂອງເພິ່ນ ຍັງລູກຍັງຫຼານ ສືບທອດແຕ່ແນວ ອັນນີ້ເອີ້ນວ່າກັບຄວາມບໍ່ດີຄູ່ກັນໄປ. ບ້ານຈະດີກໍຕ້ອງອາໄສສິນທຳທາງວັດ ວັດຈະດີກໍອາໄສຍາດໂຍມເປັນຜູ້ອຸປະຖຳບຳລຸງ ໃຫ້ພີ່ນ້ອງ ເຮັດວຽກເຮັດການ ທຳມາຄ້າຂາຍ ໃຫ້ມີໂຊກມີລາບ ໃຫ້ມີຄວາມອຸດົມສົມບູນ ຫາຍທຸກຫາຍໂສກລົງໄປທັງປວງ ຈະປາດຖະໜາສິ່ງໃດປະການໃດ ກໍຂໍໄດ້ດັ່ງຄຳມຸ່ງມາດປາດຖະໜາ ແລະ ບຸນກຸສົນທີ່ກະທຳໄປດ້ວຍກາຍດ້ວຍວາຈາໃຈນີ້ ຂໍໃຫ້ເຮົາ ຍາພໍ່ຍາແມ່ ແລະ ຍາດຕິພີ່ນ້ອງທຸກຜູ້ທຸກຄົນທີ່ໄດ້ກ່າວນາມມາແລ້ວໃນຂ້າງຕົ້ນ ຈົ່ງໄດ້ຮັບສ່ວນແຫ່ງບຸນນີ້. ຖ້າຫາກວ່າບໍ່ຮູ້ ກໍຂໍເຊີນເທບພະເຈົ້າເຫຼົ່າເທວະຜູ້ເປັນແກ້ວຕາທິບ ຈົ່ງນຳຂ່າວສານການກຸສົນຜົນບຸນເຫຼົ່ານີ້ໄປບອກຂ່າວບອກເຕືອນໃຫ້ເພິ່ນໄດ້ອະນຸໂມທະນາຮັບເອົາ ໃຫ້ສຳເລັດຕາມຄວາມປາດຖະໜາ. ຖ້າຫາກວ່າເພິ່ນໄດ້ຕົກທຸກ ກໍຂໍໃຫ້ພົ້ນຈາກທຸກ. ຖ້າເພິ່ນມີຄວາມສຸກແລ້ວ ກໍຂໍໃຫ້ສຸກຍິ່ງຂຶ້ນໄປ ຕາບເທົ່າເຂົ້າສູ່ພະນິບພານຕາມຄວາມປາດຖະໜາ. ແລະ ຂໍໃຫ້ທ່ານທັງຫຼາຍຈົ່ງມີແຕ່ຄວາມສຸກຄວາມຈະເລີນ ມີສຸຂະພາບເຂັ້ມແຂງ ແລະ ພຽບພ້ອມໄປດ້ວຍພອນທັງສີ່ປະການ ຄື ອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະສານ ຊັບສົມບູນພູນສຸກ ຕະຫຼອດທິບພະລາຕີການ. ອາດຕະມາສະແດງພະທຳມະເທດສະໜາສະຫຼອງສັດທາ ກໍພໍສົມຄວນກັບການລະເວລາ ຈຶ່ງຂໍຍຸຕິໄວ້ພຽງເທົ່ານີ້. ເອວັງ ກໍມີດ້ວຍປະການະນີ້. ເອວັງ ຕະວັງ ວິຈະໂຍ ໂຫຫິ ຈະຍາສຸ ຈະຍະມັງຄະເລ ອະປະລາຈິຕະປັນລັງເກ ສີເສ ປະຖະວິໂປກຂະເລ ອະພິເສເກ ສັບພະພຸດທານັງ ອັກຂະປັດໂຕ ປະໂມທາຕິ ສຸນັກຂະຕັງ ວາຈາກັມມັງ ປະທັກຂິນັງ ປະທັກຂິນັງ ມະໂນກັມມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕາເຕ ປະທັກຂິເນ. ຕັ້ງເດີ.